ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າ. ມື້ນີ້ກໍອອກງານນ້ອງມີນ້ອຍພີ່ນ້ອງເອີຍ ເອົາຂອງໄປໃຫ້ ນີ້ ຂອງກໍຢູ່ໃນລັງນີ້ລະ ທີ່ແມ່ເພິ່ນຝາກມາ ແລ້ວກໍເພິ່ນຝາກໃຫ້ຄອບຄົວມີນ້ອຍນຳເດ້. ຫຼາຍຄົນກໍຊິຖາມວ່າຄົນໃດ ຄົນທີ່ພາເຮົາໄປທ່ຽວບຶງການນະ ເຫັນບໍ່? ຜູ້ໃດເຄີຍເຫັນນະ? ນັ້ນແຫຼະ ແມ່ຄົນນັ້ນແຫຼະ ທີ່ເອົາລົດຈັກກະຍານມາສົ່ງຢູ່ມຸກດາຫານນະ ທີ່ພາເຮົາໄປເດີນຫ້າງນະ. ຊິອອກໄປກ່ອນພີ່ນ້ອງເອີຍ ໄປຖາມຂ່າວຄາວເປັນແນວໃດ. ເຫັນຄລິບເລື່ອງນ້ອງມອດ ໄປຫາມີນ້ອຍກ່ອນ ເອົາຂະໜົມໄປໃຫ້ມີນ້ອຍນຳພີ່ນ້ອງເອີຍ. ທາງເກົ່າທາງເດີມນີ້ແຫຼະ ຖະໜົນເດີມ. ໂອ້ ມາເຕັ້ນແທ້ເດ້ ຕຶງໆ. ລົມແຮງພີ່ນ້ອງເອີຍ ລະດູໜາວ ລົມແຮງ. ຢູ່ບໍ່ ຫຼືແນວໃດແຫຼະ ເບິ່ງນຳກັນພີ່ນ້ອງເອີຍ. ມີໃຜຢູ່ນາຢູ່ບໍ່? ຄືຊິຢູ່ຢູ່ ເຫັນຍ່າງ. ລົມຮືນໆ. ໂອ້ ມີນ້ອຍຢູ່ບໍ່ນໍ ມີນ້ອຍ. ມີນ້ອຍຢູ່ຖຽງຢູ່ບໍ່ ມີນ້ອຍ? ງົວ ເປັນງົວຊີ້ນຫ້າງນີ້. ສະບາຍດີພີ່ນ້ອງ. ຕາຍກໍຕາຍໄດ້ເນາະ. ມັນ ມາມື້ນີ້ກໍໜຶ້ງກິນບໍ່ໄດ້ຫຳເອີຍ. ມາໜຶ້ງກິນໄດ້ມັນນີ້ກໍ ສະບາຍດີປ້າລຸງສຸດລະ. ໂອ້ ຈັກອີ່ຫຍັງແຫຼະ. ເອົາຜັກມາຍາຍໃຫ້ເນາະ. ຜັກ ຜັກ. ໂອ້ ຜັກບົວ. ນີ້ເດ້ ແທ້ໆ ກຳລັງວ່າຊິດາດຊິຂົ້ວ. ອີ່ຫຍັງ? ຕອນນີ້ກໍ ໂອ້ຍ ຊິຕະປັນກັນຕະມື ໂອ້ ຍາຍໃຫ້ເຂົາ ໃຫ້ເຂົາແລ້ວກັນຢູ່ນັ້ນ. ໄປ ເອົາໄປໃຫ້ແມ່ເບິ່ງຢູ່ເບິດຫຼັງ. ໃຫ້ແມ່ເບິ່ງເບິດຫຼັງ. ລົມຢູ່ບໍ່ລະ? ດີ ພໍດີ. ດີເລີຍບໍ່? ພໍດີຢູ່ບໍ່ແສບນ້ອຍເນາະ? ພໍດີ. ໂອ້ ເກີນຄືຄັກແທ້ ເກີນວະ ເລື່ອງຢູ່ນີ້. ໂທດ ເຂົ້າໃຈ ອາດຈະລອງຊວນນະ ຈັງຫວະນີ້ເຮົາໄປຫາຖາມໝູ່ບໍ່ ວ່າຂຶ້ນໄປເຮືອນດີ ໃສ່ແລ້ວບໍ່ນີ້? ເສຍແລ້ວ. ໃສ່ເລີຍລູກ ຈະໄປມຸກໄປທານນີ້ດອກເຮົາ. ເອົາກ່ອນ ເອົາກ່ອນ ເກີນເລີຍ ມຸກໄປທານເນາະ. ຕ້ອງມີເຂັມຂັດ ຕ້ອງມີເຂັມຂັດ. ໂອ້ ຄົນແອວນ້ອຍເນາະ. ຕ້ອງໃສ່ເຂັມຂັດ ຈັ່ງພໍດີ. ເອົາ ໃສ່ເບິ່ງເນາະນີ້ ໂອ້ ແຊບຕອນໃດເລີຍ ແລ້ວເສຍຢູ່ເຮືອນຫຼັງ ຂັດ. ລະຫຶງ ໄປເຂົ້າໂຮງຮຽນເດີບັດນີ້ ເຂົ້າ ປ.1 ແລ້ວເຮີ້ຍ ຈັກປີແຫຼະ? 7 ປີແລ້ວເດ້ 7 ປີຍັງບໍ່ທັນເຂົ້າໂຮງຮຽນຢູ່. 3 ປີເນາະ ຕາມຂ້ອຍ ພໍດີ ປ.1 ໄປເຂົ້າ ປ.1 ເດີ. ໃຫຍ່ກວ່ານີ້ມັນກໍອາຍໝູ່ແລ້ວວ່າ ໝູ່ລະນ້ອຍໆ ເຂົ້າ ປ.1 ເພິ່ນລະໃຫຍ່ລະເຖົ້າແລ້ວ. ເຂົ້າອະນຸບານກໍດີກັນ ໃຫ້ໄດ້ຮຽນສະຫຼະອະ ສະຫຼະອະ ປ.1 ນີ້ບໍ່ໄດ້ຮຽນ. ຕ້ອງອັນນັ້ນ ຕ້ອງຊື້ເຂັມຂັດໃຫ້ເທີແຫຼະ. ໂອ້ ຄືຊິມັກແຮງແລ້ວເກີດນີ້ເນາະ ໃສ່ບໍ່ວ່າງເນາະ. ເຂົ້າສູດເລີຍເດ້. ຄຸນຍາຍທີ່ເຄີຍຝາກໃຫ້ຫັ້ນແຫຼະ ເຄີຍອັນຝາກປະຈຳແຕ່ກີ້ ເພິ່ນເຄີຍໃຫ້ເງິນມາ. ແຊບເອີຍ. ໂອ້ໂທ້ ເກີດມາແລ້ວຄັກແຮງ ເກີດມາແລ້ວໃສ່ ຍິງກໍໄປຍ່າງໂອເຄ. ອີຫົວອີກແລ້ວ ເອົາມີເອົາຄູ່ ເຫັນຄູ່ດຶງ. ມີຂາວກັບດຳ ເຈົ້າຈ້າ. ໃຫຍ່ກວ່າ ໃຫຍ່ກວ່າ. ແຊບ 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 ແຊບ. ພໍດີ ໄດ້ຢູ່ຕົວນັ້ນ ສີຂາວ. ພໍດີແລ້ວນີ້ ພໍດີ ພໍດີບໍ່? ພໍດີອັນ ຕິດແໜ້ນໆ ຈັກໜ້ອຍ. ໃຫຍ່ ເພິ່ນໃຫຍ່ເຮີ້ຍ ໃສ່ປີນີ້ກັບປີໜ້າ ແລ້ວກໍບໍ່ຂາດ ໃສ່ປີນີ້ກັບປີໜ້າ ປີໜ້າຈັ່ງໃສ່ກໍໄດ້. ແມ່ນ ຕົວນັ້ນນີ້ວ່າພໍດີ ຕົວດຳພໍດີ ຕົວດຳນະ. ໂທ້ ດີໃຈ ໂອ້ ພາມາແຕ່ດອຍປັງ ພາມາແຕ່ດອຍປັງ. ໂອ້ ສອງໂຕບໍ່ໄດ້ແຊບ ຊຸບເປີແຮງນີ້ແຊບ ສອງໂຕມີປີກພ້ອມນີ້. ບໍ່ແຊບ ແລ້ວມື້ຍາຍຊິລົງກຸງເທບຫາ ທາງເບິ່ງນີ້ ອັນນີ້ ທາງເບິ່ງ ກໍບໍ່ໄດ້ຫຼາຍມື້ແລ້ວ ຄັນວ່າໄດ້ການແລ້ວກໍລົງແລ້ວນີ້. ເມຍບໍ່ຢາກໄປອີກແລ້ວ ເມຍຢາກໄປນຳແຕ່ດຽວນີ້ນະ ເມຍຢາກໄປ ໄປນຳກັນ ໄປນຳກັນ ບໍ່ເສຍບໍ່ປະ. ເອົາແນວໃດກໍບັດນີ້ນະ ເວົ້າໃຫ້ຟັງດູຈັກໜ້ອຍ. ແຕ່ກີ້ເຂົາກໍເມຍໄປໃສກໍຊວນ ມີຜູ້ຢາກໄປນີ້ແຫຼະ. ແຕ່ບັດນີ້ນະວ່າຊິປະກັນແລ້ວມັນເປັນແນວໃດກໍ ລະວ່າ ປະກັນ ເຂົາກໍບໍ່ຢາກໃຫ້ປະແລ້ວ ເຂົາຮູ້ວ່າຊິເສຍ. ແຕ່ກີ້ລົດ ຄັນຊິປະລະຫາເງິນມາ ຄັນຊິໄປນັ້ນນີ້ຫັ້ນນະ. ມັນຊິເສຍມັນແລ້ວ ແລ້ວມັນຍາກວ່າ ເປັນແນວໃດ ຄືບໍ່ຢາກໄປແທ້? ກໍຄື ກໍຢາກໄປຫາເຮັດການເຮັດງານວ່າແລ້ວກັນເນາະ. ບໍ່ວ່າຢາກໄປເຮັດການເຮັດງານ ຫາເງິນ ແຕ່ວ່າ ຄືວ່າພໍ່ເຖົ້າແມ່ເຖົ້ານີ້ບໍ່ມີເງິນ ກໍຂາດເຂີນແນວເຂົາພາມາໃຫ້. ແຕ່ພໍ່ນີ້ເດ້ ຢູ່ກັບລູກນ້ອຍໆນີ້ນະ ນີ້ນະ ກໍຍັງຢູ່ໄດ້ນີ້ນະ ນີ້ ເຂົາໄປຫາເງິນຂາດເຂີນແລ້ວກໍເອົານຳເຂົາ ລູກເຕົ້າຊິກອດກັນໄວ້ຍັງບໍ່ມີ. ເລື່ອງລາວກໍຄືນ້ອງມອດຢາກໄປເຮັດງານ. ເງິນຄຳ ທຸກມື້ໃຊ້ເງິນ ຢູ່ດ້ວຍເງິນ. ແຕ່ດຽວນີ້ນະ ວ່າໄດ້ຊິປະແລ້ວບໍ່ ຫຼືວ່າແນວໃດບາດນີ້ນະ? ໂອ້ ຄັນວ່າເມຍໄປນຳກໍພາກັນໄປທຳງານ. ຄັນເມຍໄປນຳກໍຄືວ່າບໍ່ປະ. ຄັນວ່າມັນຢາກໄປຫາເງິນນຳກັນ. ແຕ່ຄັນເມຍບໍ່ໄປນີ້ກໍຄືປະ. ປະ. ເອົາ ລົມກັນດີໆນະເນາະ. ເອົາ ກໍແລ້ວແຕ່ຜູ້ໃຫຍ່ທາງນັ້ນ ເຂົາຊິວ່າແນວໃດ. ເອົາ ຄັນວ່າບໍ່ໃຫ້ລູກສາວໄປນຳກໍຄືປະ. ເອົາງ່າຍໆ ເອົາງ່າຍໆ ກໍຄືນ້ອງມອດຢາກໄປທຳງານດຽວນີ້ນະ ແຕ່ວ່າເຂົາບໍ່ໃຫ້ໄປ. ເຂົາບໍ່ໃຫ້ໄປ ເຂົາບໍ່ໃຫ້ໄປ. ມີແຕ່ຫາເງິນຢູ່ບ້ານ ຫາເງິນຢູ່ບ້ານໄດ້ ແຕ່ວ່າເວົ້າງ່າຍວ່າຮອດທີ່ລົງໄຮ່ລົງນາ ກໍໃຊ້ກໍເບິດ ຊິໄດ້ຫຍັງ? ຫາໄດ້ກໍພໍໄດ້ໃຊ້ຫັ້ນແຫຼະ ແຕ່ມັນບໍ່ໄດ້ເກັບ. ຄັນຊັ້ນປະເທດລາວເຮົາເດ້ ເຂົາໄດ້ຊິໄປທຳງານກຸງເທບກຸງໄທກັນເບິດທຸກຄົນ ຄັນມັນໄດ້ຢູ່ບ້ານເຮົາ. ໄດ້ໃສ່ລຸງເນາະ. ແລ້ວໄປເວົ້າກັນມື້ໃດເກາະ? ບໍ່ໄດ້ໄປເວົ້າແລ້ວນີ້ນະ. ຍັງບໍ່ທັນໄດ້ເວົ້າຊ້ຳນະ. ນັ່ງລົງແຊບເອີຍ. ຫ້ວຍ ກໍໂທຂຶ້ນມາເວົ້າ ຫ້ວຍ ມື້ອື່ນຂຶ້ນມາເວົ້າ ຫ້ວຍ. ແມ່ນຈະຢາກເວົ້າເນາະ. ເອົາ ບໍ່ຕ້ອງເວົ້າດອກວ່າ ລົງມາໂລດລູກເອີຍ ໄປເວົ້າທີຫຼັງ. ເອີ. ຊື້ງົວກໍໄປມັນພ້ອມແລ້ວວ່າຊໍ ມັນຍາກເດ້. ເອີ ກໍລູກເຮົາຂີ້ຄ້ານໜຶ່ງ ມາໄປໃສກໍບໍ່ໄປນະ. ແມ່ນອັນນີ້ເຂົາຢາກໄປຫາເງິນ ປົກກະຕິນະ ໃຫ້ໄປຫາເງິນເຂົາຍັງບໍ່ຢາກໄປ. ຊິຢູ່ບ້ານມັນກໍຢູ່ບໍ່ໄດ້ໃດ໋ ມັນບໍ່ມີແນວເຮັດເນາະ. ອັນນີ້ພໍ່ແມ່ເວົ້າງ່າຍວ່າ ຈະສົ່ງເສີມຫາເງິນກໍ ເຂົາກໍຢາກໄປເອງ. ເຂົາກໍຢາກສ້າງອະນາຄົດເຂົາແລ້ວ ແນວມັນເນາະ. ມີຄອບມີຄົວແລ້ວກໍໄດ້ ມັນກໍຢາກເປັນໂຕຂອງໂຕເອງ ຢາກສ້າງດ້ວຍໂຕເອງແຫຼະເນາະ ຄົນເຮົາ. ໂອ້ຍ ບຸນມັງຂອງພໍ່ແມ່ຫຼາຍຄົນ ລູກຫຼາຍຄົນ. ຢາກຫຼາຍສ່ຳໃດກໍຫຼາຍໂລດ. ຄົນບາງຄົນເຂົາບໍ່ມັກ ເຂົາບໍ່ຢາກຫຍຸ້ງນຳສະມຸນມັງ ເຂົາຢາກຫາເອົາເອງ ບໍ່ຫຼາຍກວ່າ. ໂອ້ຍ ກໍຄືຂ້ອຍຫາບໍ່ຫຼາຍເນາະ ເຮັດແນວໃດ ກໍຫາເອງ. ເອົາໄກ່ຫາ ມີມັນແລະປັນປອນແລະມີຜົວ. ເອີ ລູກຫຼາຍຄົນກໍໜ້າກໍໜ້າເນາະ. ໄດ້ແລ້ວເດີແມ່ເດີ ມີນ້ອຍກໍມັກແຮງ. ຂອບຄຸນປ້ານະລູກ. ຂອບຄຸນປ້າເດີ ຊື້ເກີບໃຫ້ເຈັບນ້ອຍ. ໂອ້ຍ ມ່ວນບໍ່ຢູ່ນານະ? ມ່ວນ. ກໍຂອບຄຸນປ້າຫຼາຍໆເດີ ປ້າທີ່ຝາກເສື້ອຜ້າໃຫ້ນ້ອງແສບ ຢູ່ດີມີແຮງເດີ ໃຫ້ມີສຸຂະພາບແຂງແຮງເດີ. ແສບນ້ອຍເອີຍ ໄປເຂົ້າໂຮງຮຽນເດີບັດນີ້ເດີ. ໝູ່ກວດກາຍເບິດແລ້ວໃດ໋. ໂອ້ຍ ນ້ອງອ້ຳໄປກໍຍັງກິນຊອ ແລ້ວກໍບໍ່ໃຫ້ໄປຊ້ຳ. ເອົາ ກິນຊອ ເບິດຊອສາມດວງ. ພໍ່ກໍສອນຢູ່ນີ້. ກິນຊອບໍ່ ມາກໍວ່າສອນ ແຕ່ເຈົ້າສອນ ສອນໄປສອນມາກໍຫາໝ່ອງຊິໄປງອງກັບປ້າແວວກໍເລີຍວ່າຊັ້ນ. ແລ້ວຕົກລົງນະ ບໍ່ໄດ້ໄປເວົ້າບໍ່ ຫຼືໃດໆ? ໂອ້ ບໍ່ໄດ້ໄປເວົ້າ ກໍຟັງໂທຫາມາລອຍນີ້ແຫຼະນີ້ ໂທຫາລູກໃພ້ ຟັງເບິ່ງລູກ. ຄັນວ່າຊິໄປນຳ ຄັນວ່າຊິໄປເຮັດງານນຳກັນກໍຄືບໍ່ໄດ້ໄປເວົ້າ. ເອີ ແຕ່ຄັນເມຍບໍ່ໄປນຳກໍຄືໃຫ້ມັນຈົບ. ໃຫ້ມັນຈົບ. ຄິດເບິ່ງກ່ອນ ຄິດເບິ່ງກ່ອນ. ລັງເລ. ໂອ້ຍ ລັງເລຫຍັງ ລູກຫາເງິນ ເຂົາວ່າມີໄປກໍໄປນຳກັນ. ຄັນໄປ ພໍ່ແມ່ຢູ່ໄດ້ໃຫ້ໄປຫະ. ເອີ ໄດ້ ພໍ່ກໍບໍ່ຢາກໃຫ້ໄປຫະ. ເຖົ້າໃຫຍ່ມັນຈົນໃຫ້ນຳ. ຄັນໄປກໍຄືເວົ້າຫັ້ນແຫຼະ ໄປກໍໄປນຳກັນ. ກູນີ້ບໍ່ໝົດ ເຮັດກູນີ້ບໍ່ໄຫ້ ໄຫ້ໃສ່ກັນ. ເຮັດແຕ່ບໍ່ໄປກໍບໍ່ໄດ້ເນາະ ບ້ານເຮົາມັນກໍບໍ່ໄດ້ ເຮົາໄປຢູ່ພຸ້ນກໍສິ້ນເດືອນເຮົາກໍມີຄວາມຫວັງ. ແມ່ນ. ແຕ່ຄັນເຮົາໄປສອງຄົນມັນກໍຊິມີເກັບຫຼາຍຂຶ້ນອີກໄດ໋ບັດນີ້. ເກັບຫຼາຍຂຶ້ນບາດນີ້ ສົມມຸດກໍກິນຂອງເມຍກັບຂອງຜົວກໍ ເອີ ຍັງ ເອີ ເຄິ່ງແຕ່ເຄິ່ງມັນກໍໄດ້ເປັນມື້. ເຂົາເຮັດງານ ເຂົາຫາງານໃຫ້ ລຳຫາງານໃຫ້ ຂາຍໝູປິ່ນ ແລ້ວກໍໃຫ້ 18,000 ກິນນຳເຂົາ ສອງຄົນນະ. ສອງຄົນນະ. ເອີ ກໍຍັງພໍສູ້ຢູ່ ເທົ່ານັ້ນກໍຢູ່ກັນໄປ. ຄັນວ່າຢ່າງເບິດກໍ 8,000 ຈະເກັບແຄ່ 10,000. ເອີ ກໍຕໍ່ ຄັນປະຢັດແດ່ມັນກໍບໍ່ຮອດພຸ້ນດອກ ບໍ່ເບິດຮອດ 8,000 ດອກ. ຄົນລະພັນປາຍ. ເອີ ເພາະວ່າບັດກໍ 2 ເດືອນຕໍ່ເທື່ອໜຶ່ງແລ້ວເດ້ ມັນກໍບໍ່ໄດ້ອັນຄືເກົ່າ. ບໍ່ເຮັດຢູ່ດອກ ຄັນໄດ້ຊ່ຳນະຫາເອີຍ. ເຮົາຈະເກັບເດືອນລະໝື່ນນີ້ 10 ເດືອນກໍແສນແລ້ວເດ້. ຂໍເລື່ອງປາເລື່ອງຫ້າງ ມັນກໍບໍ່ຢາກໃຫ້ປາໃຫ້ຫ້າງແລ້ວ. ເຂົາບໍ່ໄດ້ມີໜີ້ມີຫຍັງເນາະ ເຂົາພາມາ ສົມມຸດວ່າເຂົາຮັກອັນນັ້ນອັນນີ້ ເຮົາກໍໄດ້ເສຍເຂົາ ຖ້າເຮົາບໍ່ເອົາກໍບໍ່ໄດ້ເສຍ. ຄັນວ່າຕັດສິນໃຈໄດ້ກໍ ເອີ ເຮົາບໍ່ຢູ່ກໍເປັນຫຼັກໜີ້ໃຫ້ເຂົາກໍ ແລ້ວເອີ ເຂົາຕັດສິນໃຈໄດ້ກໍແລ້ວ ກໍເຈົ້າຜູ້ອັນນັ້ນແຫຼະ ເວົ້າຄືເຫັນຫັ້ນແຫຼະ. ຕາມ ພໍ່ກໍບໍ່ໄດ້ໃຫ້ໄປຫາກັນ. ຫາເງິນຫາໄປ ໄປນຳກັນ. ແຕ່ວ່າຈ່າຍນີ້ຢາກໃຫ້ໄປຫາເງິນນຳກັນ. ເອີ ຢ່າໄປຫາເງິນນຳກັນ ອັນແນວມັນນະ. ມັນຍັງຍ່ອງຍັງແຍ່ງ. ເອີ ບໍ່ມີຄຳນ້ອຍຄຳໃຫຍ່ ບໍ່ແມ່ນວ່າ ອີຫຍັງກໍຕາມນະ ຄັນຫາມາດ້ວຍສອງຄົນນະ ມັນບໍ່ມີໃຜເວົ້າຫຍັງໄດ້ດອກ. ເຮົາໄດ້ລະຄືເປັນຂອງເຮົາແຫຼະ ບໍ່ມີໃຜເວົ້າຫຍັງໄດ້. ເອີ ເຮົາຢາກເຮັດຫຍັງ ເຮົາຢາກເຮັດຫຍັງເຮົາເຮັດ ເງິນເຮົານະ. ເອີ ປະມານນັ້ນ. ອັນນີ້ລົດຂັງ ຂັງໄກ່ເຄືອບໍ່ອີ່ມ ຄືບໍ່ໄດ້ໄວປານໃດເດ້ ໄປຕີກໍຕີບໍ່ໄດ້. ກິນກໍກິນແຕ່ເຂົ້າເປືອກຕິ ທຸກອັນເລີຍເນາະ. ໄກ່ມັນກໍກິນແຕ່ເຂົ້າເປືອກ ມັນກໍບໍ່ມີແຮງຕີເດ້ ເຫັນວ່າກໍໄດ້. ໂອ້ຍ ນ້ຳຂຽນນະ ຕີໄປໃຫ້ຕີໄປນະ ຂັງຢູ່ຊຸມມັນນະ ອາຫານມັນນະ ໄອ້ເດ້. ໂອ້ ຂັງໄກ່ເກືອບບໍ່ອີ່ມ ຕາມນັ້ນແຫຼະພີ່ນ້ອງເອີຍ. ລໍຟັງກັນໄປອີກ. ຂອບຄຸນຫຼາຍທີ່ເຂົ້າມາຮັບຊົມເດີ.